ມາເບິ່ງ ຄັ້ງນີ້ກະມາເບິ່ງແປ້ນໂປ່ງກະໄດ້ຫຼາຍຢູ່ພີ່ນ້ອງເອີຍ ກະໄດ້ ທາງເພິ່ນກະຫາມາແລ້ວ ແປ້ນໂປ່ງກະໄດ້ເນາະ ພີ່ນ້ອງເນາະ. ທາງບ່າວແກ້ວກະຊິໄປຫານ້ອງເພິ່ນພີ່ນ້ອງເອີຍ ແລ້ວກະພໍ່ແມ່ຂອງນ້ອງກະຊິໄປຖາມເລື່ອງໄມ້ເລື່ອງຕອກນີ້ແຫຼະວ່າຊັ້ນ. ຄືອັນນີ້ກັບອັນນີ້ນີ້ ລຳນີ້ນະ. ໂດຍ. ໄດ້ສອງທ່ອນ. ສອງທ່ອນເລີຍ. ໂດຍ. ໂອ້ ຍາວຂະຫຼວດພີ່ນ້ອງເອີຍ ຄັກອີ່ຫຼີ ເປັນໄມ້ແດງ ເສົາໄມ້ແດງ ຄັກຢູ່ ຄັກຢູ່. ເກົ້າ ຢູ່ພຸ້ນບໍ່ແມ່ນບໍ່ ໂຕອັນສັ້ນໆ ນັ້ນບໍ່ແມ່ນເສົາ? ບໍ່ ບໍ່ແມ່ນ. ບໍ່ແມ່ນເນາະ. ວັນສຸກເສົາທິດນີ້ກໍຊິເປັນຫຍັງ ຍໍຫັ້ນນະ ເຮົາມັນແລ້ວເນາະ. ເຮົາຕັ້ງຂຶ້ນແລ້ວມັນຢາກໂອເຄແລ້ວນະ. ແມ່ນແຫຼະ. ຄັນເຮົາ ແຕ່ຍັງບໍ່ໄດ້ຕັ້ງຄືວ່າແຫຼະ. ແມ່ນ. ເຮົາຕັດຫຼັງຕັດຫຍັງແລ້ວກໍໂຍງ. ສະບາຍດີເດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ. ກະມື້ນີ້ບ່າວແກ້ວກະມາບ້ານນ້ອງອຶ່ງນ້ອງຕັນວ່າຊັ້ນພີ່ນ້ອງເນາະ. ເປີດຄລິບເປີດພາບກະຢູ່ບ້ານນ້ອງຕັນພີ່ນ້ອງເອີຍ ກະໄດ້ຢູ່ທົ່ງນາເນາະ ກະມາເບິ່ງແປ້ນເບິ່ງໂປ່ງວ່າຊັ້ນພີ່ນ້ອງເນາະ. ກະທາງບ່າວແກ້ວກະເປັນຜູ້ຮັບຜິດຊອບວ່າຊິເຮັດເຮືອນເຮັດຊານໃຫ້ເພິ່ນເນາະພີ່ນ້ອງເນາະ. ແຕ່ວ່າບ່າວແກ້ວກະບໍ່ໄດ້ມາຫຼາຍມື້ພີ່ນ້ອງເນາະ ກໍຂໍໂທດຂໍອະໄພທາງຜູ້ໃຫຍ່ໃຈດີຜູ້ຝາກເງິນມາກໍໄດ້ພີ່ນ້ອງເນາະ. ເພາະວ່າບ່າວແກ້ວກໍຄາວຽກແດ່ ແລ້ວກໍດົນໆມາເທື່ອໜຶ່ງ ກໍບໍ່ແມ່ນບໍ່ມາ ກໍມາຈອບຢູ່ພີ່ນ້ອງເນາະ ກໍມາເບິ່ງແປ້ນເບິ່ງໂປ່ງ. ສຳລັບມື້ນີ້ກໍໄດ້ ໂທ້ ພີ່ນ້ອງເອີຍ ເພິ່ນກໍກະກຽມມາແລ້ວພີ່ນ້ອງ ກໍທາງບ່າວແກ້ວກໍມາເບິ່ງ ຄັ້ງນີ້ກະມາເບິ່ງແປ້ນໂປ່ງນີ້ກະໄດ້ຫຼາຍຢູ່ພີ່ນ້ອງເອີຍ ກະໄດ້ ທາງເພິ່ນກະຫາມາແລ້ວ ແປ້ນໂປ່ງກະໄດ້ເນາະພີ່ນ້ອງເນາະ. ທາງບ່າວແກ້ວກະຊິໄປຫານ້ອງເພິ່ນພີ່ນ້ອງເອີຍ ແລ້ວກະພໍ່ແມ່ຂອງນ້ອງກະຊິໄປຖາມເລື່ອງໄມ້ເລື່ອງຕອກນີ້ແຫຼະວ່າຊັ້ນພີ່ນ້ອງເນາະ. ໄດ້ຈັກເສົາຈັກເສົາເລີຍ ໄມ້ກະໄດ້ ແລ້ວກະແປ້ນຄືຄາງນີ້ແຫຼະພີ່ນ້ອງເອີຍ ກະຍາວເຕີບພີ່ນ້ອງເອີຍ ນີ້ກະໄດ້ ໂທ້ ຊິເຮັດຖຽງເນາະ ກະໄມ້ກະຍາວເນາະ ກະຊິເປັນເຮືອນແລ້ວໄດ໋ນີ້ເນາະ ພີ່ນ້ອງເນາະ. ເສົາກະຊິເປັນແມ່ນເສົານີ້ແຫຼະພີ່ນ້ອງເອີຍ ຕາມເບິ່ງກະໄດ້ ເສົາຊິເປັນໄມ້ຈິກນີ້ແຫຼະພີ່ນ້ອງເອີຍ. ໂອເຄພີ່ນ້ອງເອີຍ ໄປ ໄປ ໄປພີ່ນ້ອງ ໄປຖາມພໍ່ແມ່ຂອງນ້ອງ ແລ້ວກະຖາມນ້ອງອຶ່ງນ້ອງຕັນວ່າຊັ້ນພີ່ນ້ອງເນາະ. ໂອເຄພີ່ນ້ອງເອີຍ ກໍໄປນຳກັນເນາະ. ກ່ອນບ່າວແກ້ວຊິເຂົ້າໄປຖາມເພິ່ນກະ ບ່າວແກ້ວກໍຂໍຄັບທັກທາຍສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ທາງຝັ່ງໄທ ຝັ່ງລາວ ແລະ ຕ່າງປະເທດນຳເດີເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວແກ້ວ Channel ຄືເກົ່າພີ່ນ້ອງເອີຍ. ອັນນີ້ກະໄມ້ເພິ່ນແລ້ວພີ່ນ້ອງເອີຍ ໄມ້ນ້ອງອຶ່ງນ້ອງຕັນວ່າຊັ້ນ ກະທັງພໍ່ເພິ່ນແຫຼະໄປປາດມາກໍໄດ້ ແລ້ວກະທາງບ່າວໄລເນາະ ກໍຊິແມ່ນເພິ່ນທີ່ຈ່າຍແລ້ວ ແລ້ວກໍບໍ່ຈັກເນາະ ເລື່ອງໄມ້ນີ້ເພິ່ນຈ່າຍແລ້ວບໍ່ ຄ່າໄມ້ຄ່າຕອກເພິ່ນເນາະ ຍັງບໍ່ຮູ້ເນາະພີ່ນ້ອງເນາະ. ຊັດເຈນກໍໄປຖາມພໍ່ນ້ອງອຶ່ງນ້ອງຕັນວ່າຊັ້ນພີ່ນ້ອງເນາະ. ໂອເຄພີ່ນ້ອງເອີຍ ກໍໄປ ໄປ ໄປ ໄປນຳກັນເນາະພີ່ນ້ອງເອີຍ ໄປເບິ່ງໄປຊົມນຳກັນເນາະ. ໂອເຄ ໄປພີ່ນ້ອງເອີຍ ບ່າວແກ້ວກະວຽກຫຼາຍພີ່ນ້ອງເອີຍ ວຽກຫຼາຍແດ່ ກະຊິໄດ້ເມືອກະຄືຮູ້ແຫຼະພີ່ນ້ອງເອີຍ ກະເວລາວ່າງໆແບບນີ້ກະໄດ້ມາເນາະ. ສ່ວນຫຼາຍວ່າງກະສຸກເສົາທິດເນາະ ວ່າງເປັນເບິດມື້ພີ່ນ້ອງເອີຍ ກະວັນພັກຂອງບ່າວແກ້ວແດ່ ກະດົນໆກະມາເທື່ອເນາະພີ່ນ້ອງເນາະ. ກະທາງນ້ອງໆເພິ່ນກະໄດ້ ມື້ນັ້ນກະມາຢູ່ ກະບໍ່ໄດ້ຖ່າຍ ເພາະວ່າແບັດມັນເບິດແດ່ເນາະ. ໂດຍ ສະບາຍດີເດີ ໂດຍ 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 ໂດຍ. ປັນຈັ່ງໃດ ນ້ຳໃນເຮົາໃຊ້ສະດວກຢູ່ບໍ່? ໂດຍ ໃຊ້ສະດວກ. ສະດວກສະບາຍເນາະ. ໄປນັ່ງນຳກັນກໍໄດ້. ເຮົາຢາກຖາມໜ້ອຍໜຶ່ງກໍໄດ້. ທາງນ້ຳເພິ່ນກໍໄດ້ສະດວກຢູ່ພີ່ນ້ອງເອີຍ. ນັບແຕ່ບ່າວແກ້ວມາທັງ ແລ້ວກະມາເຈາະນ້ຳ ກໍເລີຍບໍ່ໄດ້ມາເລີຍພີ່ນ້ອງເອີຍ. ກໍໄດ້ ກະດົນເຕີບແລ້ວບໍ່ໄດ້ມາກໍໄດ້. ຕອນນີ້ກໍໄດ້ ທາງບ່າວໄລກໍຊິມາດຸເນາະ. ບ່າວໄລເພິ່ນກໍໄດ້ ນະ ຈຶບ ກິນເຂົ້າກິນນ້ຳແລ້ວເຈົ້າ? ໂດຍ ກິນແລ້ວ. ເນາະ ໄດ້ຫຍັງກິນມື້ນີ້ກໍໄດ້? ໄດ້ປາກະປ໋ອງ. ປາກະປ໋ອງ. ໂດຍ. ມີຫຍັງແດ່ ທໍ່ປາກະປ໋ອງບໍ່? ກັບໝີ່ ໝີ່ໄຂ່. ໂດຍ. ໄດ້ຫຼາຍຢ່າງເນາະ ຫຼາຍເມນູ ຄືຊິແຊບຄັກລະບັດນີ້ເນາະ. ໂດຍ ມື້ນີ້ເພິ່ນຢູ່ຄົບໜ້າຄົບຕາ ພີ່ນ້ອງເອີຍ ກໍໄດ້. ບ່າວແກ້ວກໍບໍ່ໄດ້ມາຫຼາຍມື້ແລ້ວ ນັບແຕ່ເຈາະນ້ຳໃຫ້ເພິ່ນພຸ້ນແຫຼະ ພີ່ນ້ອງເອີຍ ກໍໄດ້. ກະມື້ນີ້ກະບ່າວແກ້ວກໍຊິມາສອບຖາມກັບງານນີ້ແຫຼະ ພີ່ນ້ອງເອີຍ ກໍໄດ້. ຊິຖາມພໍ່ເພິ່ນກໍໄດ້. ຂໍໂທດເດີພໍ່ເດີ ເຮົາຊິມາຖາມເລື່ອງໄມ້ເລື່ອງຕອກເຮົານີ້ແຫຼະ. ເປັນຈັ່ງໃດ ພ້ອມລະບໍ່ ຫຼືວ່າພໍພຽງລະບໍ່? ປະເພດໄມ້ນີ້ກະວ່າຊິໄດ້ແຫຼະ ໄມ້ເສົາໄມ້ຫຍັງກະມາແລ້ວ ໄມ້ເສົາ. ໄມ້ເສົາເອົາມາລະບໍ່? ຫາກະເອົາມາ ມື້ນີ້ຫາກະຮອດຫວ່າງກີ້ນີ້ເດ້. ໂດຍ ໂດຍ ຈັກຕົ້ນ? ເສົາໄລ່ແລ້ວເອົາມານີ້ ເກົ້າ. ເກົ້າຕົ້ນບໍ່? ແຕ່ວ່າໄມ້ມັນຍາວແລ້ວຕັດມາເລີຍນະ ທ່ອນປາຍເອົາມາເລີຍ. ໂດຍ ໂດຍ ປົກກະຕິນີ້ກະຫົກຕົ້ນເນາະ. ໂດຍ. ຫົກຕົ້ນ ຫຼັງຈາກເຈົ້າເອົາມາເກົ້າ ກະແລ້ວແຕ່ ກະເບິ່ງກ່ອນເນາະ ງົບເຮົາສ່ຳໃດມີ. ແມ່ນແຫຼະ. ເຮົາກະເຮັດຕາມງົບຫັ້ນແຫຼະ ວ່າຊັ້ນກໍໄດ້ເນາະ. ໂດຍ. ທາງເສົາ ແລ້ວກະໄມ້ແປ້ນນີ້ກະ ທາງບ່າວໄລເພິ່ນຊຳລະ ຫຼືວ່າ ຫຼືຫຍັງ? ແປ້ນໄມ້ນີ້ກະ ອັນໄມ້ແບບວ່າໂຕຊື້ນະ ເພິ່ນຊຳລະແລ້ວໂຕນັ້ນນະ ແບບວ່າຊື້ນະ ແຕ່ໂຕປາດນີ້ ຄືພໍ່ນີ້ເນາະ ໃຫ້ເຂົາປາດນຳ ກະເພິ່ນເວົ້າໃຫ້ຢູ່ວັນໜຶ່ງ 150,000 ແຕ່ເພິ່ນຍັງບໍ່ທັນໄດ້ມາອີກນະ. ໂດຍ ໂດຍ ໂດຍ. ແຕ່ວ່າສຳລັບເສົານີ້ກະຖືວ່າເຈົ້າຫາເອງເນາະ. ໂຕເສົານີ້ຊິບໍ່ໄດ້ຊື້ເນາະ. ບໍ່ແລ້ວ ລວມທັງໄມ້ອັນນັ້ນເດ້. ໄມ້ຫຍັງ? ທັງໄມ້ເຊັ່ນ ພໍດີ ໄມ້ 5 ລ້ານ 5 ລ້ານ 6 ບ່າວໄລນະຈ່າຍແລ້ວ. ຈ່າຍແລ້ວບໍ່? ໂດຍ. ສະເພາະເສົາເດ້ ເສົາເພິ່ນກະຈ່າຍເບິດແລ້ວບໍ່? ໂດຍ ລວມກັນເລີຍ 5 ລ້ານ 6. ໂດຍ ກັບເສົາເນາະ. ແມ່ນ. ໂດຍ ແລ້ວກະບັດນີ້ເນາະ ຫຼັງຈາກເພິ່ນຈ່າຍແລ້ວເນາະ ທາງນ້າບ່າວນີ້ກໍຍັງບໍ່ທັນຈ່າຍຫຍັງດຽວນີ້ ແລ້ວກະ ໂດຍ. ກະຄືບ່າວໄລເພິ່ນວ່າກະຊິເປັນ ເພິ່ນຢາກໃຫ້ນ້າບ່າວລະຈ່າຍເປັນຄ່າສ້າງຊະ ເພິ່ນວ່ານະ. ໂດຍ. ຄ່າສ້າງ ຄັນເວລາເພິ່ນມາເຮັດຫັ້ນນະ ກະໃຫ້ຈ່າຍຕາມນັ້ນ. ໂດຍ. ເພິ່ນຊິເອົາຫຼາຍນ້ອຍຫຼາຍສ່ຳໃດກໍບໍ່ຮູ້ເນາະ. ໂດຍ. ເພາະວ່າກະເງິນກະນຳເຮົາກະຈຳນວນກະບໍ່ຫຼາຍປານໃດເນາະ ພີ່ນ້ອງເນາະ ກະທັງ 10 ລ້ານລະຄືຮູ້ຫັ້ນແຫຼະ. ໂດຍ. ໂດຍ ກະຊິເຮັດແນວໃດບັດນີ້ ຄັນວ່າເພິ່ນຊິ ຄັນຍັງມີຂ່າວດີຕໍ່ໆໄປ ຄັນເພິ່ນຍັງຊິຊ່ວຍເຫຼືອກໍຈຶ່ງວ່າກັນເນາະ. ໂດຍ. ກະປະມານຄ່າສ້າງນີ້ກໍບໍ່ຮອດຕິ 10 ລ້ານເນາະ. ຈັ່ງວ່າ ບ່າວແກ້ວ ບໍ່ຮອດ ເຮົາເບິ່ງຄືຊິບໍ່ຮອດເນາະ. ຮອດບໍ່ ຫຼືບໍ່ຮອດ? ເຮົາເຮັດແບບກະບໍ່ແມ່ນວ່າຊິເປັນເຮືອນເນາະ ເຮົາເຮັດກະເປັນຖຽງ ກະສຳລັບເຮົາກະເປັນເຮືອນເນາະ. ໂດຍ. ເຮົາເຮັດກະ ທຳອິດວ່າຊິເອົາຜ້າກະຈາດເນາະມາໃສ່ ກະເບິ່ງກະມັນໃຫຍ່ປານນີ້ ກະຊິເປັນໄມ້ແປ້ນມັນເນາະ ແມ່ນລະວ່າແປ້ນປູພຸ້ນໃດ ຄັນມັນໃຫຍ່ກໍໄດ້. ໄດ້ແລ້ວແປ້ນປູເຊ. ແປ້ນປູກໍໄດ້ລະບໍ່? ໂດຍ. ຊິພໍບໍ່ສ່ຳນັ້ນ? ຈັ່ງວ່າ. ໂດຍ. ບໍ່ ຄັນແບບວ່າອັນນັ້ນໄລ່ເບິ່ງຄືຊິບໍ່ພໍ ກໍເລັກໆນ້ອຍໆ ຂອງເຮັດລັກສະນະວ່າ. ໂດຍ. ປະມານ 4 ຄູນ 5 ຄູນ 6 ນີ້ນະ. ໂດຍ. ສົມມຸດວ່າເຮົາມາເຮັດນີ້ກະ ທາງນ້າບ່າວນີ້ ຄັນບໍ່ຄາວຽກ ເຮົາກໍຊິມາເຮັດຊ່ອຍຫັ້ນນະ. ໂດຍ. ເຮົາກໍມາເຮັດຊ່ອຍ. ບໍ່ແມ່ນວ່າຕິໃຫ້ອັນນ່າຊ່າງເຮັດຫັ້ນນະ ມີແຕ່ວ່າເຮົາກໍມາເຮັດຊ່ອຍ. ໂດຍ. ເຮັດຈັ່ງໃດຊະ ກະຂ້ອຍກະ ຄັນເວລາວ່າງຄືຈັ່ງຊີ້ລະ ຂ້ອຍກະມາເຮັດຊ່ອຍຫັ້ນນະ. ໂດຍ. ຂ້ອຍເຮັດ ມາເຮັດ ຂ້ອຍເຮັດເອົາຈິງເອົາຈັງໄດ໋ ຂ້ອຍໄດ໋ ຂ້ອຍແບບ ໂດຍ ຂ້ອຍບໍ່ໄດ້ເສຍດາຍແຮງນະ ຂ້ອຍເຮັດນະ. ໂດຍ. ແບບເຮັດໄປເລີຍເນາະ ຄັນເວລາວ່າງ ຄັນວ່າ ໂດຍ ບໍ່ວ່າງລະກະຈຶ່ງວ່າກັນ ໂຕນັ້ນກໍໄດ້. ໂດຍ. ລະກະຊິເວົ້ານຳບ່າວໄລກະເປັນຈັ່ງຊີ້ ລະຂ້ອຍຊິຊື້ເປັນສັງກະສີຊະເນາະ. ໂດຍ. ເປັນສັງກະສີ ລະກະແບບຄ່າສ້າງອີ່ຫຍັງນີ້ກະເຮົາຈຶ່ງວ່າກັນກໍໄດ້ ໂດຍ ນຳຫຼັງ ເພາະວ່າຂ້ອຍກະຢາກ ເງິນກະເງິນເພິ່ນແດ່ ກະຂ້ອຍກະຢາກຈ່າຍອອກກ່ອນແດ່ຫັ້ນນະ. ໂດຍ. ຈຳນວນໜຶ່ງເນາະ ຈະເປັນໃຫ້ເພິ່ນເບິ່ງ ແລ້ວຈະເປັນສັງກະສີເນາະ. ໂດຍ. ສັງກະສີບໍ່ ເປັນເຫຼັກຕະປູຕ່າງໆນີ້ກໍໄດ້ເນາະ. ໂດຍ. ເປັນຈັ່ງຊັ້ນຫັ້ນນະ ອັນນີ້ພັດເງິນຍັງຢູ່ນຳຂ້ອຍ ມັນ ໂອ້ ຕໍ່ອີ່ຫຍັງກໍບໍ່ມີເນາະ ເພິ່ນກໍອາດຈະເວົ້າລະຈັກໜ້ອຍ ໂອ້ ຄືວ່າບ່າວແກ້ວບັດພາເງິນໄປ ລະກະບໍ່ເຫັນໄປໃກ້ຫັ້ນນະ ກໍມັນກະທາງບ່າວແກ້ວກໍບໍ່ຢາກໃຫ້ມີເນາະ ຈັ່ງຊັ້ນຫັ້ນນະ ມີແຕ່ວ່າຂ້ອຍກະຊິເປັນສັງກະສີຊະ ຊື້ສັງກະສີ ບໍ່ແມ່ນຂ້ອຍຊິເປັນສັງກະສີ ລະຂ້ອຍຊິເປັນມາມຸງເອງບໍ່ ແບບນີ້ບໍ່ ເຈົ້າກໍໄດ້ປຽກເບິດເນາະ. ໂດຍ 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 ເອົາ ຂໍໄປນັ່ງນຳເດີ ບັດນີ້ເດີ ເຮົາຊິໄປນັ່ງນຳຈັກເລັກຈັກນ້ອຍເນາະ. ໂດຍ. ດົນແລ້ວບໍ່ໄດ້ພໍ້ໜ້າພໍ້ຕາເນາະ ທັງນ້ອງເພິ່ນກໍໄດ້. ໂດຍ. ກໍຫຼາຍຄົນເນາະ ໃຫ້ພໍ່ເພິ່ນກໍຮູ້ເນາະ. ສະບາຍດີເດີ. ໂດຍ. ສະບາຍດີ. ມື້ນີ້ກໍມາພົບມາພໍ້ທັງນ້ອງໆເພິ່ນອີກເທື່ອໜຶ່ງ ພີ່ນ້ອງເອີຍ ທັງນ້ອງອຶ່ງ ນ້ອງຕັນ ແລ້ວກະພໍ່ ແລ້ວກະແມ່ ກະມາທັກທາຍສະບາຍດີ ແລ້ວກະມາທັກມາຖາມເລື່ອງໄມ້ເລື່ອງຕອກນັ້ນແຫຼະ ພີ່ນ້ອງເອີຍ ກໍໄດ້ ທາງພໍ່ເພິ່ນຜູ້ພາກເງິນກະ ອັນນີ້ບ່າວແກ້ວກໍຂໍໂທດຂໍອະໄພທາງພໍ່ເພິ່ນກໍໄດ້ ນັບແຕ່ເຈາະນ້ຳມາແລ້ວກໍບໍ່ໄດ້ມາ ເພາະວ່າກະທາງເຮົາກໍມັນມີວຽກເດ້ ມີວຽກຫຼາຍ ຕອນນີ້ກໍເປັນວັນສຳຄັນຂອງຕາເຮົາເນາະ ວັນທີ 20 ມັງກອນນີ້ກະ ແບບເຮົາກະກຽມພ້ອມ ກຽມພ້ອມໄປສູ່ຫັ້ນນະ ມັນເປັນວັນສຳຄັນຂອງຕາເຮົາເລີຍ ອັນນີ້ນະ ເພາະວ່າເຮົາກະເຮັດວຽກທາງດ້ານນີ້ຫັ້ນນະ ເຮົາກະຕ້ອງຮັບຜິດຊອບເພິ່ນເນາະ. ໂດຍ. ວ່າຈັ່ງຊັ້ນນະ ມັນມີຫຼາຍຢ່າງເນາະ ເພິ່ນຊິມາກວດຍາມໃດຍາມນັ້ນ ກະມັນມີຫຼາຍດອກ ແລ້ວກະຜ່ານມາກະມາຢູ່ ມາກະບາງເທື່ອກໍຮອດບ້ານນ້ອງອີ ກະມັນໄກແດ່ ມັນຄ່ຳ ຂ້ອຍບໍ່ກ້າມາ ບາດນີ້ນະ ມື້ນັ້ນກະມາເບິ່ງທາງນ້ອງອີ່ຫຍັງກໍ ນ້ອງອີ່ຫຍັງກໍເຈາະນ້ຳອັນເດ ນ້ອງບຸນມາບຸນມີບໍ່? ໂດຍ ແມ່ນແຫຼະ ນ້ອງບຸນມາບຸນມີ ແລ້ວກໍໄປຖ່າຍໜ້ອຍໜຶ່ງຫັ້ນແຫຼະ ຟ້າວເມືອ ອັນນັ້ນກໍໄດ້ ຢ້ານເວີຍ ມັນຄ່ຳແຫຼະ ແຕ່ມີແຕ່ວ່າຊິມາຖ່າຍນ້ອງໆເພິ່ນກະບໍ່ໄດ້ຖ່າຍຊ້ຳ ກະມັນຄ່ຳແດ່ ກະເຈົ້າກໍບໍ່ຢູ່ແດ່ ບໍ່ໄດ້ຢູ່ ມື້ນັ້ນເນາະແມ່ເນາະ. ແມ່ນ. ບໍ່ໄດ້ຢູ່ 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 ໄປປາດໄມ້ ແມ່ນ ຊິມາຖາມເລື່ອງໄມ້ນີ້ແຫຼະ ເຮົາກໍໄດ້ສຳຄັນກໍໄດ້ ເລື່ອງໄມ້ນີ້ແຫຼະ ຢາກຮູ້ວ່າເປັນແນວໃດເນາະ ໄດ້ລະບໍ່ ຫຼືວ່າຍັງ ຢາກຮູ້ ມີແຕ່ວ່ານ້ອງໆເພິ່ນກໍບໍ່ຈັກຊິຖາມແຫຼະ. ແມ່ນ. ເນາະ. ແມ່ນ. ເຮົາພັດກ່ຽວກັບຢາກອັນນັ້ນເດ້ເນາະ. ແມ່ນ ຄວາມບ່າວແກ້ວວ່າ ມັນຂຶ້ນແລ້ວເດ້ ເປັນຄັນແລ້ວເດ້ບັດນີ້ເນາະ. ແມ່ນ ແມ່ນ. ງານອັນນີ້ ແມ່ນ ຄັນເຮົາກຽມພ້ອມມື້ໃດເນາະ ເຮົາຈຶ່ງປະສານກັນ ເປັນມື້ໃດມື້ໃດລະເຂົາ ຫຼືວ່າຊິຍໍເສົາບໍ່ ມື້ໃດ ລະກະຈຶ່ງວ່າກັນເນາະ. ໂດຍ. ເຈົ້າ ກະລະວານເອົາຫັ້ນແຫຼະ ພໍ່ແມ່ພີ່ນ້ອງທາງເຮົານີ້ແຫຼະ ເຮັດຈັ່ງໃດຊະ ກະຂໍເພິ່ນເນາະ. ແມ່ນ. ມີແຕ່ວ່າທີມງານຂ້ອຍເຈົ້າ ລະກະບ່າວໄລ່ ບໍ່ລອດດອກ ເບິ່ງເສົາກະບໍ່ແມ່ນງ່າຍເນາະ. ໂດຍ. ມັນໜັກໃດ ໂອ້ ເລື່ອງໜັກແຫຼະ ບ່າວແກ້ວ. ແມ່ນແຫຼະ ໜັກ. ຂະໜາດໝໍ້ມື້ນີ້ກໍເຮັດລະວານກໍຍັງຊິວ່າເທົ່າໃດຄູນ. ໂດຍ ແມ່ນແຫຼະ ເລີຍ ດື້ເລີຍ ກໍຊິເອົາເມືອຈະໄດ້ນີ້ ເລື່ອງໄມ້ເລື່ອງຕອກນີ້ເນາະ ແລ້ວກະສັງກະສີນີ້ກະທາງບ່າວໄລ່ວ່າບໍ່ພ້າວຊື້ກະຢ່າ ແຕ່ວ່າ ຮົານີ້ຊິຊື້ ບໍ່ແມ່ນແນວອື່ນນະ. ໂດຍ. ກະຢາກຄິດຄືເພິ່ນແດ່ ແລ້ວກະຈັກຊິວ່າແນວໃດເນາະ ເລື່ອງສັງກະສີນີ້ ກະຕ້ອງເຮົາຕັ້ງຂຶ້ນກ່ອນເນາະ. ແມ່ນແລ້ວ ເຮົາແທກເບິ່ງເນາະ ສັງກະສີມັນ ວັດເບິ່ງມັນຖືກຊ່ຳໃດ ຊ່ຳໃດ ຊ່ຳນັ້ນແຫຼະມັນຈຶ່ງຊິຖືກ ຄືວ່າ ແມ່ນແລ້ວ ເຮົາຕ້ອງວັດໃສ່ ແມ່ນແລ້ວ ເນາະ ບໍ່ໄດ້ເນາະ ກະຖືກຄວາມເພິ່ນອີກໜ້ອຍໜຶ່ງເນາະ ກະໄດ້ ທາງບ່າວໄລກະບໍ່ພ້າວເນາະ ມີ ໂດຍ ແນວໃດກໍຕາມເນາະ ມີແຕ່ວ່າເຮົາກະມາຫາມາຖ່າຍຕະຫຼອດນັ້ນແຫຼະ ກະມາປະຈຳຢູ່ ກະງານເຮົາກະເຮັດຈັ່ງໃດເນາະ ກະທາງເຮົາຮັບຜິດຊອບຢູ່ແລ້ວ ກະມີແຕ່ວ່າໄປເບິ່ງໄປເທື່ອລະເລັກລະນ້ອຍນີ້ເນາະ. ໂດຍ. ໄດ້ໂຕໃດກະໄປຕາມນັ້ນຫັ້ນແຫຼະ ມີແຕ່ວ່າຄັນພ້ອມມື້ໃດມື້ງາມຍາມດີວ່າຊິຍໍ ແລ້ວກະຈຶ່ງວ່າກັນ ຈຸເຈົ້າກໍໄດ້ເນາະ. ໂດຍ. ແລ້ວກະແຕ່ເຮົາກະມາ ແລ້ວກຽມພ້ອມ ແລ້ວກະຍໍແລ້ວ ແລ້ວກະໄປມັນ ແບບນີ້ນະ. ໂດຍ. ຫຼັງຈາກນັ້ນແລ້ວກະຈຶ່ງເຮັດໄປ ເຈົ້າມີຊ່າງບໍ່ມາ ແລ້ວກະເຮັດໄປແຫຼະ ກະບໍ່ເອົາຫຼາຍ ສອງຄົນກະພໍແລ້ວ ຊ່າງກັບເຈົ້າກໍໄດ້. ແມ່ນແລ້ວ. ບໍ່ແມ່ນມັນຊິອັນນັ້ນເນາະ ມັນໃຫຍ່ມັນໜ້ອຍໜຶ່ງ. ແມ່ນແຫຼະ. ຄືລຸງຂ້ອຍເຮັດກະຍັງເຮັດສອງຄົນໜຶ່ງກະຍັງແລ້ວ. ແມ່ນແຫຼະ. ໂດຍ ກະສອງຄົນ ເອົາຊ່າງຜູ້ໜຶ່ງຊະ ແລ້ວກະ ໂດຍ. ເຈົ້າກໍເປັນຜູ້ຊ່ອຍເພິ່ນ ຄັນຂ້ອຍມາທັນ ແລ້ວກະຄືຈັ່ງຊີ້ ຂ້ອຍກະເຮັດຊ່ອຍຫັ້ນນະ. ໂດຍ. ໂດຍ ກະເພິ່ນກະບໍ່ວ່າເພິ່ນຊິເອົາຫຼາຍກະດິກກະດອກ ຫັ້ນແຫຼະ ຈັ່ງວ່າ ໂດຍ ຄັນມັນເຫຼືອນັ້ນ ເຮົາກະຊື້ເຂົ້າຊື້ນ້ຳ. ແມ່ນເນາະ ຄວາມບ່າວແກ້ວວ່າແຫຼະ. ແມ່ນ ເຂົ້ານ້ຳທີ່ເຈົ້າກໍບໍ່ມີກິນເດ້ ຄັນມັນ ແມ່ນ ກະເຫຼືອຈາກເຮົາຈ່າຍຄ່າຊ່າງອີ່ຫຍັງ ກະເຮົາກໍຊື້ນ້ຳ ຊື້ເຂົ້າຊື້ນ້ຳອັນນີ້ແຫຼະ. ແມ່ນ ນ້ຳກິນບໍ່ ຫຼືວ່າເຂົ້າອັນນີ້ແຫຼະ ກະປະເພດອັນຢູ່ອັນກິນທີ່ເຈົ້າຫັ້ນແຫຼະ ປອງກະປາບໍ່ ເປັນໝີ່ເນາະ ອາຫານແຫ້ງກໍໄດ້. ໂດຍ. ໄປຈັ່ງຊັ້ນນັ້ນແຫຼະ ຄັນຊິຈ້າງເພິ່ນກໍເບິດ ປາຕິໂທ ຈັກຊິເອົາອີ່ຫຍັງ. ແມ່ນແລ້ວ. ໂດຍ ມີແຕ່ຂາຍງົວແລ້ວແບບນີ້ເນາະ ໜ້ອຍລະ ມີແຕ່ຂາຍນ້ຳບາດານໃຫ້ເພິ່ນຄືນ ມາຊື້ ໄດ້ຊື້ຂອງກິນມາກິນເນາະ. ນາບ່າວເວົ້າຢອກຊື່ໆ ແບບນີ້ນະ. ບໍ່ໄດ້ໄປຫາກົບຫາຂຽດບໍ່? ບໍ່ ບໍ່ໄດ້ໄປ. ບໍ່ໄດ້ໄປແລ້ວເນາະ. ມີຂອງກິນເພິ່ນມາໃຫ້ບໍ່? ວານນີ້ໄປ ມື້ວານ. ໂດຍ ທາງນັ້ນກະນັບແຕ່ເຈາະນ້ຳບາດານຍັງບໍ່ໄດ້ໄປໃກ້ເລີຍ ມັນບໍ່ມີເວລາ. ແມ່ນແລ້ວ ໂດຍ ບ່າວແກ້ວ ມັນຫຼາຍທາງໄປ ຄືວ່າ ຫຼາຍທາງໄປແດ່ ກະບໍ່ມີເວລາມາ. ມີແຕ່ດົນໆຈຶ່ງມາເທື່ອໜຶ່ງ ໄປຈັ່ງຊັ້ນຫັ້ນແຫຼະ. ແມ່ນແລ້ວ. ເພື່ອຊິມາກໍຄືມື້ນີ້ແຫຼະ ມາພຸ້ນກະແວ່ນີ້ແວ່ນັ້ນ ກະມັນຫຼາຍບ່ອນແດ່. ແມ່ນແລ້ວ ແມ່ນຄວາມບ່າວແກ້ວວ່າແຫຼະ. ກະມັນຫຼາຍແດ່ ຫຼາຍບ່ອນ ເຮົາມັນຫຼາຍເຂດ ແຕ່ຄົນຮູ້ຈັກ. ໃຜຊື້ນ້ຳມາ? ແມ່ເພິ່ນຊື້ມາຕັ້ງແຕ່ຫຼາຍມື້ແລ້ວ. ໂດຍ ໂດຍ ຊື້ນ້ຳອັນນີ້ແຫຼະກິນກໍໄດ້ ພໍເລັກໆນ້ອຍໆກໍໄດ້. ໂດຍ. ເງິນຈຳນວນນີ້ນະ ບ່າວກໍບໍ່ຢາກຖືປານໃດ ເບິດ ໂອ້ຍເນາະ ເວົ້າໄດ້ກໍໄດ້ ຢາກໃຫ້ຖຽງທີ່ເຈົ້າໃຫ້ມັນແລ້ວມັນທົ່ວຊະໄປ ພໍທີ່ເຈົ້າຢູ່ຫັ້ນນະ ພໍໄດ້ບັງລົມ. ຄັນມີກໍຢາກ ຄິດໃນໃຈກໍ ວັນສຸກເສົາທິດນີ້ກໍຊິເປັນຫຍັງ ຍໍຫັ້ນນະ ເຮົາມັນແລ້ວເນາະ. ເຮົາຕັ້ງຂຶ້ນແລ້ວມັນຢາກໂອເຄແລ້ວນະ. ແມ່ນແຫຼະ ຄັນເຮົາຕັ້ງ ແຕ່ຍັງບໍ່ໄດ້ຕັ້ງຄືວ່າແຫຼະ. ແມ່ນ ເຮົາຕັດຫຼັງຕັດຫຍັງແລ້ວກໍໂຍ ມັນກໍ ອັນນີ້ບັດອີຫຍັງກໍຍັງ ຍັງແຫຼະ ຍັງຢູ່ຂີ້ດິນຢູ່ ຍັງບໍ່ຕັ້ງຂຶ້ນ ເຮັດຈັ່ງໃດບັດນີ້? ຄັນເຮົາຕັ້ງຂຶ້ນແລ້ວໄດ້ຕອກຄືຕອກຄາງໃສ່ກໍແລ້ວແຫຼະເນາະ. ແມ່ນ. ສ່ຳອັນນ່າ ຖຽງເລັກນ້ອຍໆ ຄັນຜ້າແອ້ມນີ້ກະ ຄັນບໍ່ແມ່ນເປັນອັນແປ້ນ ກໍເຮົາເອົາເປັນຜ້າກະຈາດແລ້ວກໍແລ້ວເນາະ. ແມ່ນແຫຼະ ແມ່ນແລ້ວ ເນາະ ເຮົາຊື້ຈຳນວນດັ່ງກ່າວ ມັນຖືກເທົ່າໃດ ຜ້າກະຈາດນະ ແລ້ວວ່າ 10 ແຜ່ນບໍ່ 10 ແຜ່ນ ເຮົາກໍມາຕອກໃສ່ ແມ່ນ ຕອກໃສ່ແລ້ວກໍເອົາມັນແລ້ວ ເຮົາໄດ້ແຕ່ ມີແຕ່ວ່າແປ້ນປູແລ້ວກໍແລ້ວນະ. ແມ່ນແຫຼະ ແປ້ນປູໃຫ້ມັນ ເຮົາຢຽບນີ້ແຫຼະ ມັນ ແມ່ນ ຢາກໃຫ້ມັນແໜ້ນ ອັນນັ້ນໃສ່ຜ້າກະຈາດ ຜ້າກະຈາດແລ້ວກໍ ມຸງສັງກະສີແລ້ວກໍແລ້ວ. ແມ່ນຄວາມວ່າ ຂຶ້ນຢາກກິນຫຍັງກໍກິນເນາະ ກິນງົວໂຕໜຶ່ງແລ້ວກໍແລ້ວ ລະວ່າເນາະ. ບໍ່ມີງົວ. ມີແຕ່ວ່າຈັ່ງຊັ້ນ ໂອ້ ໂຕໃຈນະບ່າວຢາກຄ້ອນນີ້ ຢາກໃຫ້ເຮັດແຕ່ມັນແລ້ວນະ ອັນນີ້ກໍມັນຢາກຍາວແລ້ວ. ແມ່ນແຫຼະ. ເສົານີ້ຄົບແລ້ວເນາະ. ຄົບແລ້ວ ບໍ່ແກ່. ເສົາ ມື້ນີ້ເດ້ ຖືຄາງເສົາຄົບແລ້ວເນາະ. ຄົບແລ້ວ ເພດໄມ້ເຊັ່ນນີ້ ຄັນບໍ່ພໍກໍຊິຍັງໜ້ອຍ ສົມມຸດວ່າຄັນບໍ່ພໍກໍໄຄແດ່ ຄັນມັນຍັງນ້ອຍໆກໍເຮົາກໍ ໂດຍ ໂດຍ ໄປເນາະ. ໄປ ເຮົາໄປເບິ່ງນຳກັນ. ໄມ້ຢູ່ໜອງອີ່ບໍ່ພໍບໍ່ ເສົາຫຍັງ ໄປພໍ່ແມ່ພີ່ນ້ອງ ໄປເບິ່ງເສົາເພິ່ນ ເພິ່ນເອົາມາກີ້ນີ້ ຈັກເສົາຈັກຕົ້ນພີ່ນ້ອງເອີຍ ແລ້ວກໍໄປເບິ່ງນຳກັນເນາະ ເພາະວ່າບ່າວແກ້ວກໍຢາກໃຫ້ມັນແລ້ວຫັ້ນນະ ກໍຈະແມ່ນເປັນຖຽງບໍ່ ຫຼືວ່າເປັນອັນນັ້ນກໍໄດ້ ເປັນເຮືອນ ກໍສຳລັບບ່າວແກ້ວກໍສ່ຳເຮືອນນັ້ນແຫຼະ. ໂອ້ ເພິ່ນປູກຜັກປູກຫຍ້າ ປູກອີຫຍັງແດ່ນີ້ຮະ? ຜັກຫອມ ຜັກຫອມ ຜັກກາດ ຜັກບົ່ວ. ໂດຍ ໂດຍ ແບບນີ້ລະວ່າ ມາແລ້ວຍັງບັດຈູດຍັງຊິເຮັດຢູ່ຮະ. ໂດຍ ໂດຍ ຈູດແລ້ວກໍເຮັດເນາະ. ໂດຍ. ເປີໂທ້ ຍາວອີ່ຫຼີເນາະ ຄົນລວດນີ້ຊິໄດ້ຕັດໄດ້ເບິ່ງນະ. ຊິໄດ້ຕັດແລ້ວ ບາງເທື່ອພໍບັກໄມ້ເນາະ ໄມ້ຢູ່ດົງ ມັນຈັກໄປຫຍັງພະຍາ ມັນລົງໃສ່ກໍໄມ້ ໂອ້ຍ ນີ້ກໍດີ ຍັງເອົາໄດ້ນີ້ ໂດຍ ເອົາໄດ້ຄືວ່າແຫຼະ. ໂອ້ ໂອ້ຍ ເພາະວ່າໄມ້ງ່າມັນໄປທາງກໍໄມ້ເດ້ຊະ. ໂດຍ ບັກມັນບໍ່ໄປຕິ ມັນລົງທັບກໍໄມ້ບ້ານ. ໄມ້ຫຍັງອັນນີ້? ໄມ້ແດງ ໄມ້ແດງລ້ວນໆເນາະ. ແມ່ນແຫຼະ. ນີ້ເດ້ ເຫຼັກຕະປູຊິໄດ້ເຂົ້າບາດນີ້ບໍ່? ເຂົ້າ ໄມ້ແດງບໍ່ຢ້ານດອກແກ້ວ ບໍ່ຢ້ານເນາະ ເອົາກຳປັ້ນສັດແລ້ວກໍແລ້ວ. ໂດຍ ພໍ່ແມ່ພີ່ນ້ອງ ເສົາເພິ່ນກໍໄດ້ຄັກອີ່ຫຼີອັນນີ້ ແກ່ມາທ່ອນປາຍມັນ ທ່ອນປາຍເນາະ ກະເບິ່ງນີ້ສູງເຕີບເນາະ. ເປັນຈັ່ງໃດ ອັນນ່າ ຊິຕັ້ງ ຫຼືວ່າຊິພັງເອົາ? ພັງ ບໍ່ແກ້ວວ່າຄວາມຝັນນະ ຊິພັງເອົາ. ພັງ ເຮົາຕ້ອງໄດ້ໃສ່ປູນໄດ໋ເນາະ ຫຼືວ່າບໍ່ໃສ່ບໍ່? ບໍ່ໃສ່ກໍໄດ້ ບໍ່ໄດ້ ຖ້າເບິ່ງ. ເຮົາວ່າຄັນພັງນີ້ກໍຕ້ອງໄດ້ໃສ່ປູນນັ້ນແຫຼະ. ຄັນບໍ່ໃສ່ກໍໄດ້ຢູ່. ຄັນບໍ່ໃສ່ກໍໄດ້ບໍ່? ກໍແລ້ວແຕ່ເຈົ້າເຄີຍເຮັດເນາະ. ຄັນໃສ່ກໍມີແຕ່ວ່າເທກັນເປື້ອນເທົ່ານັ້ນແຫຼະ ໃສ່. ໂດຍ ໂດຍ ເທກັນເປື້ອນ. ຫາ ໂຕນີ້ນະ ເອົາມາຈັກມື້ແຫຼະເສົາ? ເອົາມາມື້ນີ້ໝົດນີ້ເສົາ ມື້ນີ້ເນາະ. ໂດຍ. ໂຕນີ້ຈັກອັນນະ ໜຶ່ງ ສອງ ສາມ ສີ່ ສີ່ຕົ້ນ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ພຸ້ນ ພີ່ນ້ອງເອີຍ 10. ຕອນປາຍມັນຍາວເດ້ເນາະ ໄມ້ດົງແລ້ວຕັດມາໄວ້ເລີຍ. ແບບເຈົ້າບັນມາເລີຍເນາະ. ໂດຍ. ໂດຍ ໂດຍ ອັນນີ້ຈະເປັນໄມ້ແດງຄັກຢູ່ ພີ່ນ້ອງ ໄມ້ແດງ. ອັນນີ້ກັບອັນນີ້ນີ້ ລຳນີ້ນະ. ໂດຍ. ໄດ້ສອງທ່ອນ ສອງທ່ອນເລີຍ. ໂດຍ. ໂອ້ ຍາວຂະຫຼວດພີ່ນ້ອງເອີຍ ຄັກອີ່ຫຼີ ເປັນໄມ້ແດງ ເສົາໄມ້ແດງ ຄັກຢູ່ ຄັກຢູ່. ເກົ້າ ຢູ່ພຸ້ນບໍ່ແມ່ນບໍ່ ໂຕອັນສັ້ນໆນະ ບໍ່ແມ່ນເສົາ? ບໍ່ແມ່ນ ບໍ່ແມ່ນເນາະ ມີແຕ່ໂຕນີ້. ຈັກຄົນໄປເອົາ? ໄປວານລູກວານຫຼານວານນ້ອງ ພໍດີ ສອງ ສາມ ສີ່ ຫ້າ ຫົກ ພໍດີຫົກຄົນ. ຫົກຄົນພຸ້ນ. ໂດຍ. ຫາມບໍ່ໄດ້ບໍ່ແກ້ວ. ອີ່ຫຼີແຫຼະ ເບິ່ງ ນ້ອຍໆໜຶ່ງເນາະ ເອົາລົດໄດ້ລາກອອກມາ ມັນຢູ່ສວນມັນນັ້ນ ບັກທັບມັນເລີຍແຫຼະນີ້ນະ. ແລ້ວກໍກິ້ງລົງຮ່ອງ ມັນກໍເອົາລົດເຂົ້າໄປ ກໍເອົາເຊືອກຜູກແກ່ອອກໄດ້ນີ້ນະ. ໂອ້ຍ ລຳບາກ ມະຫາລຳບາກນີ້ນະ ໜັກບໍ່ໜັກ. ແນວມາແລ້ວ ເຮັດຈັ່ງໃດ? ເປັນຫຍັງຄືຈົ່ງໄວ້ໄມ້ອັນນີ້ ຄືບໍ່ຕັດເລີຍ? ຍັງຊິຕັດແລ້ວບໍ່ແກ້ວເອີຍ. ຕັດລົງໂລດ ກະເທີນແລ້ວເຮົາຕັດ ເຮົາສ້າງ ແລ້ວກະສ້າງໄປເລີຍ. ແມ່ນ. ໄດ້ຕັດຄືວ່າແຫຼະ. ໂດຍ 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 ໂອເຄ ພໍ່ແມ່ພີ່ນ້ອງ ຖືວ່າບ່າວແກ້ວມາເບິ່ງກະຖື ກຽມພ້ອມແຫຼະ ການ ຄືຈິດໃຈຂອງບ່າວແກ້ວກໍຊິໄດ້ຍໍມື້ວັນທິດນີ້ຊະໄປ. ມື້ອື່ນຢາກໃຫ້ທາງພໍ່ນີ້ກະຢາກໃຫ້ລາວຫວ່ານ ແລ້ວກໍມາບາກຊະ ບາກເສົາຫັ້ນນະ ມາໃສ່ຫັ້ນນະ ຄ້າງຄືບໍ່ ອີຫຍັງກໍ ແມ່ນແຫຼະ ຄ້າງຄື ເວົ້າລະຫວ່ານນີ້ກໍບໍ່ແມ່ນເວົ້າດອກ ເວົ້າແບບຈັ່ງວ່ານີ້ເດ້ ເວົ້າເລື່ອງສ້າງເຂົານີ້ກໍ ແລ້ວຊິເຮັດຈັ່ງໃດບັດນີ້ ຄັນມີແຕ່ວ່າທີມງານກະ ເຂົາກະບາງເທື່ອກໍບໍ່ວ່າງເດ້ຊະ. ແມ່ນແລ້ວ ກະມີແຕ່ບ່າວໄລ ບ່າວໄລ ແລ້ວກະເຈົ້າຂ້ອຍນີ້ ນ້ອງໆນີ້ກະເຮັດບໍ່ໄດ້ ນີ້ກັບໄອ້ແມ່ນີ້ ເຮັດຈັ່ງໃດບັດນີ້ນະ ຄັນເຈົ້າບໍ່ຂໍລະຫວ່ານເອົາ ກະພີ່ນ້ອງເຈົ້າຫັ້ນແຫຼະ ເຮັດຈັ່ງໃດ ຄັນຖ້າບໍ່ມີເຮົາກະຍໍບໍ່ໄດ້ເດ້ນີ້ນະ. ແມ່ນແລ້ວ ບໍ່ແມ່ນມັນຊິເບົາ. ແມ່ນແລ້ວ ເບົາຄືໝາກປຸງເປົາບໍ່ຢ້ານດອກ ເນາະ ແມ່ເນາະ. ແມ່ນ ທັງ ຄັນເພິ່ນວ່າອັນກະຊິໃຫ້ຈ້າງ ຈ້າງກໍມັນຊິບໍ່ມີງົບກໍມັນ ແລ້ວກະ ໂດຍ ຄັນແລ້ວແຕ່ ອັນນີ້ກະມີແຕ່ວ່າເຈົ້າ ຄັນບ່າວໄລມາກໍຈຶ່ງສົມທົບກັນກໍໄດ້ຫັ້ນນະ. ໂດຍ ໂດຍ ເຮັດຈັ່ງໃດເນາະ ແຕ່ວ່າໄມ້ນີ້ ເສົາຫຍັງເພິ່ນຊຳລະແລ້ວບໍ່? ບ່າວໄລຊຳລະແລ້ວບໍ່? ແມ່ນແຫຼະ ທັງໄມ້ເສັ້ນໄມ້ນັ້ນນະ ເພິ່ນຊື້ແລ້ວ ຊື້ແລ້ວນະເນາະ. ໂດຍ ເພິ່ນຈ່າຍແລ້ວ. ໂດຍ ຄັນເພິ່ນຈ່າຍແລ້ວກໍດີ ມີແຕ່ວ່າພາກສ່ວນທີ່ເຫຼືອນັ້ນກະຊື້ນີ້ຊື້ນັ້ນ ແລ້ວກະທາງນ້ຳບ່າວຊິອັນນະ ຮັບຜິດຊອບຕົວນັ້ນເດີ. ໂດຍ ໂດຍ ເພິ່ນຢາກໃຫ້ຈ່າຍຄ່າຊ່າງນີ້ ຄ່າຊ່າງນີ້ກະຢ້ານມັນເຫຼືອແດ່ ກະຢ້ານມັນບໍ່ພໍ ແລ້ວກະຈຶ່ງວ່າກັນເນາະ ເບິ່ງໄປນຳກັນ ເຮັດຈັ່ງໃດຊະ ກະທາງພໍ່ເພິ່ນກະຢາກໃຫ້ຮູ້ຫັ້ນນະ. ຫັ້ນແຫຼະ ອັນຄືເພາະວ່າອັນເຮັດແບບຕັດຫຼັງຕັດຫຍັງນີ້ ສົມມຸດວ່າຈັກຊິເທົ່າໃດກັນແນ່ ແບບວ່າຊ່າງເຂົາເອົານີ້ກໍບໍ່ຮູ້. ຕັດຫຼັງມັນນະ ບໍ່ ຫຼັງຄານີ້. ແມ່ນແຫຼະ. ຕັດເອງບໍ່ໄດ້ບໍ່ເຈົ້າກໍໄດ້? ວ່າແລ້ວ ເຮັດເອງນີ້ກໍຈະມັນບໍ່ເຂົ້າໂຄ້ງຄືວ່າແຫຼະ. ເຂົ້າໂຄ້ງ ອັນນັ້ນແຫຼະ ຂ້ອຍຢາກໄດ້ນະ ເຈົ້ານະ ເອົາຜູ້ໜຶ່ງຊະ ຄ່າຊ່າງ. ຫັ້ນແຫຼະ. ເຮັດນຳກັນນະ ນຳເຈົ້າ. ເຮັດນຳຊ່າງຫັ້ນແຫຼະ. ແມ່ນ ເຮັດນຳເຈົ້າຫັ້ນນະ. ແມ່ນແຫຼະ. ກະເພິ່ນຮຽກຮ້ອງຕ້ອງການເທົ່າໃດ ແລ້ວກະຈຶ່ງວ່າກັນ ແຕ່ວ່າສຳລັບເຈົ້າກໍຈຸຂ້ອຍຊິບໍ່ໄດ້ຈ້າງແລ້ວວັນນີ້ນະ. ບໍ່ວ່າດອກເນາະ. ໂດຍ. ຂ້ອຍບໍ່ວ່າດອກ. ໂດຍ ກະເບິ່ງນຳກັນນີ້ແຫຼະ ເຮັດຈັ່ງໃດຊະ ແມ່ນຢູ່ກະເພິ່ນນີ້ແຫຼະ ກະເພິ່ນຊິເອົາເທົ່າໃດ ແລ້ວກະຈຶ່ງວ່າກັນ. ສົມມຸດວ່າເອົາ 5 ລ້ານ 5 ລ້ານນີ້ເຮົາຕ້ອງຫານສອງເອົາເນາະ ຄັນເຈົ້າກໍເຮັດນຳເດ້. ແມ່ນແຫຼະ. ເພິ່ນຊິເອົາເບິດກໍມັນ ໂອ້ ກິນປຽບແທ້. ປຽບຄືເວົ້າແກ້ວວ່າ. ແມ່ນ 5 ລ້ານນີ້ກໍໃຫ້ເພິ່ນກໍ 2 ລ້ານ 5 ຈະໄປ ຄ່າຕັດນີ້ກໍບໍ່ເກີນຕິ ສ່ຳຖຽງນີ້ນະ. ວ່ານີ້ແຫຼະ. ຊິ ໄລ່ແນວໃດ ກໍຊິໃຫຍ່ກໍໃຫຍ່ກໍສ່ຳຖຽງອັນນ່າ ຈຸອັນນ່າ ບ່າວຫຍັງກໍນີ້ ບ່າວເຈມຫັ້ນນະ ປະມານນັ້ນແຫຼະ ກະຂ້ອຍຊິເບິ່ງອັນນີ້ນະ ກະບໍ່ເກີນນັ້ນດອກ. ແຕ່ບໍ່ ເຜີໆນີ້ບໍ່ເຖິງນັ້ນນະ ຖຽງມັນຫຼາຍແມັດເຕີບເດ້ ອັນນີ້ກະວ່າຊິເອົາຂອງໄມ້ກໍຍາວ ແມ່ນ ຍັງຊິໄດ້ຕັດ. ໂດຍ ປະມານນີ້ກະທາງ FC ຫຼືວ່າທາງຜູ້ໃຫຍ່ຜູ້ຝາກເງິນມາ ເພິ່ນວ່າຫົກຕົ້ນກໍໄດ້ແລ້ວ. ເພາະວ່າເຮົາໃສ່ຫົກຕົ້ນນີ້ກະເຮັດສ່ຳຈຸເຈົ້າຢູ່ຫັ້ນແຫຼະ ເຮັດຈະໄດ້ສ່ຳຫົກຕົ້ນພໍດີ ຄືວ່າຢູ່ຖຽງນາຂ້ອຍກະຫົກຕົ້ນຄືກັນ. ໂດຍ. ຫົກຕົ້ນນີ້ກະ ໂອ້ຍ ໂອເຄແລ້ວ ຫົກຕົ້ນອີ່ຫຼີໃດ໋. ອັນນີ້ກໍຈັ່ງວ່າມັນຫຼາຍນີ້ ຂອງແນວມັນທ່ອນປາຍເດ້ ໄມ້ລຳໜຶ່ງມັນໄດ້ສອງທ່ອນເລີຍ ແກ່ມາໄວ້ເລີຍແຫຼະ. ໂດຍ. ສົມມຸດເຮັດນີ້ກະ ຄັນວ່າຫົກຕົ້ນກະຫົກຕົ້ນ. ແມ່ນ ຫົກຕົ້ນກະເວລາຄັນເຈົ້າມີງົບອີຫຍັງ ເຈົ້າຈະເກາະອອກບ່ອນເຮົາໄວ້ອັນ ແມ່ນ. ເຄື່ອງອື່ນຕ່າງໆ ເຈົ້າກໍເກາະອອກອີກ ໂຕສາມຕົ້ນນີ້ກະ ແມ່ນແຫຼະ. ພໍດີແຫຼະເນາະ ເຮົາເຮັດກະເທີບເດ້. ແມ່ນ. ຊື້ສັງກະສີມາໃສ່ຈິບໆນີ້ກະແລ້ວແຫຼະ. ແມ່ນ. ເຮົາໄວ້ເປັນປະເພດລົດບໍ່ ຄັນເຈົ້າຊື້ລົດຫັ້ນນະ. ໂດຍ ມີເງິນວ່າແລ້ວ ກໍເອົາໄວ້ອັນເຂົ້າໜາມນີ້ແຫຼະ ເຮັດຈັ່ງໃດຊະເນາະ. ແມ່ນ. ຄັນເຈົ້າໄດ້ເຂົ້າຫຍັງກໍໄວ້ຢູ່ຫັ້ນເລີຍກໍໄດ້ ເຮົາໄປເຮັດຖຽງນີ້ຂຶ້ນ ແມ່ນ ເນາະ. ມີແຕ່ວ່າຈັ່ງຊັ້ນນັ້ນແຫຼະ ການມາເບິ່ງນີ້ກໍໄດ້ ຄັນວ່າພ້ອມແລ້ວກໍຈຶ່ງວ່າກັນ. ເຈົ້າມີເບີໂທຢູ່ບໍ່? ບໍ່ມີຫຍັງເລີຍ. ບໍ່ມີຫຍັງເລີຍ. ເຮັດຈັ່ງໃດເດ້ ນ້ອງໆກໍຊິໄດ້ຜົວບາດນີ້ ໂທລະສັບບໍ່ໄດ້ມີ. ໄປໂຮງຮຽນບໍ່ມື້ນີ້ກໍໄດ້? ບໍ່ໄດ້ໄປ. ໂດຍ ໂດຍ ໂດຍ. ເອົ້າ ໂອເຄ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ທາງບ່າວແກ້ວກໍຊິຂໍໂຕເດີນທາງແລ້ວບັດນີ້ເນາະ ພີ່ນ້ອງເອີຍ. ມືດຫູມືດຕາແລ້ວ ພີ່ນ້ອງກໍໄດ້. ອັນນີ້ກໍຄ່ຳລົງແລງແລ້ວ ພີ່ນ້ອງເອີຍ. ກໍທາງນ້ອງໆເພິ່ນກະ ທັງພໍ່ທັງແມ່ເພິ່ນກະມາ ພາມາເບິ່ງເສົານີ້ກະໄດ້ ແລ້ວກະໂອເຄແລ້ວ ທັງເສົານີ້ກະໄດ້ 90 ຕົ້ນບໍ່ໄດ້ ກະວ່າຊິເຮັດກະປະມານຫົກຕົ້ນນະ. ຂໍຢູ່ດີມີແຮງພີ່ນ້ອງເອີຍ ກະສຸຂະພາບເຂັ້ມແຂງ ຢ່າເຈັບຢ່າຈົນເດີພີ່ນ້ອງເນາະ. ໂດຍ ສະບາຍດີ ບ່າວແກ້ວກະກັບກ່ອນພີ່ນ້ອງເນາະ. ໂອເຄ.